ບາຍດີ ສະບາຍດີພີ່ນ້ອງ ມາເບິ່ງ ສືບຕໍ່ເຮັດເຮືອເດີ ຢູ່ບ້ານຄຳໝາກນາວ ເປີດຊ່ວງ ຕອນນີ້ກຳລັງເຮືອລຳທີສອງ ລຳທີໜຶ່ງຖືວ່າສຳເລັດແລ້ວ ເອົາມາເບິ່ງນຳກັນເນາະພີ່ນ້ອງເນາະ. ສະບາຍດີ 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 ຕອນນີ້ກຳລັງສືບຕໍ່ເບິ່ງຊ່າງເພິ່ນເຮັດເຮືອ ຄຳໝາກນາວ. ສະບາຍດີ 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 ສີພາຍບ້ານ ສີພາຍບ້ານເນາະ. ນີ້ແມ່ນລຳຕົວທີສອງ. ສະບາຍດີ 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 ເຮືອບ້ານຄຳໝາກນາວ ຊ່ວຍເຊຍແດ່ເດີ ຊ່ວຍເຊຍແດ່ໄດ໋ນີ້ ສົ່ງ ສອງເຫຼັ້ມພີ່ນ້ອງເອີຍ ເປັນການຮ່ວມແຮງຮ່ວມໃຈຂອງຊາວໜຸ່ມບ້ານພ້ອມກັບບ້ານເນາະ ເຮັດເຮືອຊ່ວງປີນີ້ຢ່າງຄຶກຄື້ນ ຕ້ອນຮັບງານປະເພນີຊ່ວງເຮືອເມືອງສະໜາມໄຊເດ້ ຈະໄດ້ສີພາຍປີນີ້ ອ່ານວ່າໄດ້ບໍ່ປີນີ້? ໂອ້ ໄດ້ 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 ຈະໄດ້ກໍສູ້ ສູ້ເນາະ ສູ້ ສູ້ເລີຍ ເຂົ້າທີມໃດ? ທີມຊາວໜຸ່ມ ຫຼືທີມກອງຫຼອນ? ທີມກອງຫຼອນ ທີມກອງຫຼອນບໍ່? ເອົາ ສູ້ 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 ນອນຕໍ່ອີກ ລົງຕິກຕັອກເດີ ລົງໃຫ້ທົ່ວໃຫ້ເຖິງ ສະບາຍດີຕິທ່ານ ສະບາຍດີ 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 ເຈົ້າທ່າເຮືອເນາະ ໂຕນີ້ເນາະ ສະປາເຮືອບໍ່? ເຈົ້າພໍ່ມົດແດງເດີ ໂຕນີ້ເຈົ້າພໍ່ມົດແດງ ໂຕ ລົງຫາດຍາວ ລົງຫາດຍາວ ຊິລົງຫາດຍາວບໍ່ນີ້? ໂຕນີ້ແມ່ນແລ້ວເດີພີ່ນ້ອງເດີ ແລ້ວມື້ນັ້ນ ໂຕເຮືອທີ່ວ່າມື້ເຜົາມື້ນັ້ນຫັ້ນ ແຕ່ວ່າມື້ນີ້ແລ້ວແຫຼະ ເປັນທີ່ສຳເລັດຮຽບຮ້ອຍ ຍັງລົງສີ ເພິ່ນຊິບໍ່ລົງສີ ເພິ່ນຊ່ວງສີເລີຍລະເພິ່ນວ່າ. ໂອ້ ຄັກໆໆໆ ເຮືອເຈັດສີພາຍ. ງາມ ຊ່າງຢູ່ກັບບ້ານພີ່ນ້ອງເອີຍ ອັນນີ້ກໍຊ່າງຄືກັນ ອະດີດຊ່າງ ຫາກແຕ່ວ່າ ໄປບໍ່ ເຂົ້າພາຍວັນນີ້ໄປບໍ່? ສັດດີຢູ່ບໍ່ພໍ່ໃຫຍ່? ໂອ້ ບໍ່ ບັດຊິລົງນ້ຳ ເພິ່ນຊິລົງໄປນຳເຂົາ ເພາະວ່າລຸງລ້ອມນະ ບໍ່ໄປ ເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນ ຊິແຊໃຫ້ພີ່ນ້ອງໄດ້ເຫັນຂະບວນການຄຶກຄື້ນ. ໂອ້ຍ ທາງນີ້ພັດຍົກຈອກຍົກແກ້ວແລ້ວທາງນີ້. ນີ້ບໍ່ ໂຄດບໍ່? ເອົາ ສະບາຍດີໂຄດ. ຊິລົງສີມື້ນີ້ເລີຍບໍ່? ຮະ? ຊິລົງສີມື້ນີ້ເລີຍບໍ່? ບໍ່ ຍັງ ຈະເອົາໄປຊ້ອມເບິ່ງກ່ອນ. ຊ້ອມເບິ່ງກ່ອນ. ເອົາລົງໄປຊ້ອມ ໄປເບິ່ງເຮືອ ໃຫ້ນ້ອງຈັດນັ່ງບ່ອນນັ່ງກ່ອນ. ເບິ່ງແຕ່ງບ່ອນນັ່ງ ຍັງບໍ່ຮູ້ສີພາຍມີຈັກຄົນ ບ່ອນນັ່ງຈັກຄົນ ຜູ້ໃດເກັ່ງຊ້າຍເກັ່ງຂວາຍັງບໍ່ຮູ້ເທື່ອ. ຫາເບິ່ງຊ້ອມເຂົາເຈົ້າແຕ່ລະຄົນກ່ອນ. ຊ້ອມແລ້ວ ແລ້ວ ແລ້ວຮູ້ເຮືອເປັນໃດ ຊິເອົາມາທາສີ ມາປັດ. ໝາຍຄວາມວ່າ ໂຄດເພິ່ນວ່າຊິເອົາເຮືອລົງໄປຊ້ອມສີພາຍກ່ອນ ວ່າຊິຈັດຄົນຢູ່ບ່ອນໃດ ຜູ້ໃດແຮງຊ້າຍແຮງຂວາ ແລະ ມາເບິ່ງເຮືອວ່າອອກສ່ຳໃດ ແລ້ວເພິ່ນຊິມາປັບແປງປັບປຸງໃໝ່ ພີ່ນ້ອງ ລໍຕິດຕາມໃນມື້ສີຊ່ວງ ພີ່ນ້ອງເນາະ. ນີ້ ອັນນີ້ກໍສີພາຍຄືກັນອີກ ໂອ້ຍ ໄດ້ເຂົ້າກ້ອງຢູ່ວະ. ສະບາຍດີນາຍບ້ານ ເອົາ ສະບາຍດີນາຍບ້ານ ສະບາຍດີ ເຈົ້າ ສະບາຍດີ ເອົາ ຂໍສຳພາດແດ່. ຈະໄດ້ປີນີ້ສອງເຫຼັ້ມບໍ່? ແມ່ນ. ສອງເຫຼັ້ມເນາະ ເພາະວ່າອີງໃສ່ຕາມຂະບວນການເນາະ. ເພາະວ່າຊາວໜຸ່ມເພິ່ນກະມັກສະໝັກຫຼິ້ນແດ່. ເຮົາກໍປະຕິເສດຊາວໜຸ່ມບໍ່ໄດ້ ແລະ ຈຶ່ງວ່າເຮັດໃຫ້ເພິ່ນຊະ. ຕາມທ່າແຮງຂອງບ້ານນີ້ແຫຼະ. ເຮັດໄດ້ສອງເຫຼັ້ມ. ມີແຕ່ເຮືອແປດ ແຕ່ວ່າຈິດໃຈນີ້ຢາກເຮືອ 12 ແລ້ວໂຕນີ້ນີ້ ແຕ່ວ່າມັນບໍ່ໄດ້. ເມື່ອບໍ່ໄດ້ແລ້ວຈຶ່ງວ່າເຮັດເຮືອແປດອີກ. ແຕ່ວ່າຢູ່ດີມີແຮງແລ້ວ ປີໜ້າຊິເຮັດໃໝ່ອີກ ເພິ່ນຜູ້ໃໝ່ ຊິໃຫ້ໄດ້ເຮືອ 12 ຫຼືວ່າເຮືອ 20 ປາຍນີ້ນະ. ໂອ້ ດີໆ ຕາມຈິດໃຈຫັ້ນ ຄັນວ່າຢູ່ດີມີແຮງ ແຕ່ວ່າອັນນີ້ນີ້ຊ່ຳນີ້ແລ້ວກ່ອນ. ອໍ ພໍໃຫ້ມັນໄດ້ຄືບ້ານໝູ່ວ່າຊັ້ນຊະ. ແມ່ນໆໆໆ ເພາະວ່າສາຍສີເຮົານີ້ມັນ ອັນນັ້ນເນາະ ຂະບວນການນີ້ມັນຫຼິ້ນທາງເຮືອວ່າຊັ້ນຊະ. ກິລາຫັ້ນ. ວ່າຊັ້ນດອກ. ການຝຶກຊ້ອມຈັ່ງໃດ? ການຝຶກຊ້ອມແຕ່ລະມື້ເດ້ຈັ່ງໃດ? ອ້າຍນ້ອງກະຫັດຢູ່ເຊົ້າແລງນີ້ແຫຼະ. ອໍ ຊ້າໆ ໄປຊ່ວງນີ້ນະ. ຫັດເຊົ້າແລງ ເຊົ້າແລງ ເພິ່ນຫັດຊ້ອມຢູ່ດອກ. ເພິ່ນມີຄວາມພຽງແຮງໜ້າຢູ່. ພຽງແຮງໜ້າ ຖືວ່າຄຶກຄື້ນເນາະ. ເຈົ້າ ຄຶກຄື້ນ. ເອົາ ທາງນີ້ເດ້ ທາງພໍ່ໃຫຍ່ເດ້ ມານັ່ງນີ້ກ່ອນ. ໂອ້ຍເນາະ ເຈົ້າຊິ ສຳພາດເດ້ ສຳພາດເດ້ມື້ນີ້. ເອົາ ເດີ ເອົາ ມື້ນີ້ຊິມາສຳພາດເນາະ. ອັນນີ້ແມ່ນການຈັດຕັ້ງເພິ່ນ ຮ່ວມໄມ້ຮ່ວມມື. ຈັ່ງໃດປີນີ້ຄາດວ່າຊະນະບໍ່ ຫຼືວ່າ? ເຈົ້າ ສະບາຍດີເນາະ ແຕ່ວ່າໃນສະພາບນີ້ ກ່ຽວກັບການຊະນະນີ້ກໍບໍ່ທັນວ່າ ໂຕນີ້ມັນເປັນຂະບວນການຂອງສອງຂະແໜງການເນາະ. ຍົກຕົວຢ່າງຄືອ້າຍນ້ອງ ປກສ ປກຊ ເນາະ ແລະ ອາສາສະໝັກ ແລະ ອອກແບບອອກແຜນເພື່ອຊ່ວງ ເພື່ອຢາກແຂ່ງຂັນລະຫວ່າງບ້ານຕໍ່ບ້ານ. ຍົກຕົວຢ່າງຄືບ້ານຫາດຍາວ ເປັນການມີການບັນເທີງເນາະ. ໃນເມື່ອຈັ່ງຊັ້ນແລ້ວ ແລະ ຄວາມເອກະພາບຂອງກຳລັງອ້າຍນ້ອງ ປກສ ໂອ້ຍ ສຽງມັນຢຸດກ່ອນໄດ້ບໍ່ເດີ? ກໍມີການຄວາມພ້ອມຫຼາຍ ມີຄວາມສາມັກຄີເນາະ. ບອກເພິ່ນຢຸດກ່ອນ. ໂຕນີ້ນີ້ນະ ກໍເຫັນວ່ານ້ຳອົກນ້ຳໃຈສອງກຳລັງ ອ້າຍນ້ອງ ປກສ ປກຊ ນີ້ ກໍມີຄວາມຄືບໜ້າ ມີຄວາມເອກະພາບ ເພື່ອເປັນການສ້າງຂະບວນການໃນການເຮືອຊ່ວງນີ້ ເພື່ອເປັນການຂະຫຍັນ ເປັນການຊ່ວງເສັງກະແມ່ນເນາະ ເວົ້າງ່າຍໆ ລະຫວ່າງບ້ານຕໍ່ບ້ານຫັ້ນ. ເພາະວ່າບ້ານຂອງຂ້າພະເຈົ້ານີ້ເປັນບ້ານຄັນໝາກນາວເນາະ ບໍ່ມີວັດ. ໃນເມື່ອໃນການບໍ່ມີວັດຈັ່ງຊັ້ນແລ້ວ ແລະ ລະຫວ່າງບ້ານຕໍ່ບ້ານນີ້ ກະມີການຂຽນໜັງສືເຊີນ ເປັນການກິລາເນາະ ເພື່ອອະນຸລັກໄວ້ ວັດທະນະທຳ ວັດທະນະທຳຂອງລາວເຮົາເນາະ. ຈັ່ງຊັ້ນແລ້ວ ທາງຂະແໜງການຂອງພວກເຮົາ ເປັນຕົ້ນ ອ້າຍນ້ອງກອງຫຼອນ ປ້ອງກັນບ້ານເນາະ ເປັນຄວາມພ້ອມ ແລະ ຄວາມເຂັ້ມແຂງຂອງເຂົາເຈົ້າເນາະ. ໂຕນີ້ກະເຫັນດີນຳຊົມເຊີຍ ໃນນາມຂ້າພະເຈົ້າ ຊື່ ທ້າວງອງ ດວງບຸນມາເນາະ ຄະນະກອງຮ້ອຍ ກຸ່ມບ້ານສີ່ບ້ານເນາະ ມາສຳພາດມື້ນີ້ ກະເຫັນວ່າສະເພາະບ້ານຄຳມະນາວນີ້ ຫົວໜ້າໝວດໝູ່ເຂົາມີຄວາມພ້ອມ ຄວາມເອົາໃຈໃສ່ ຄວາມເປັນເອກະພາບ ແລະ ຂ້າພະເຈົ້າໃນນາມຄະນະຊີ້ນຳກອງຮ້ອຍເນາະ ກະເຫັນດີນຳເນາະ. ກະອີກບໍ່ດົນ ວັນທີ 14 ຕໍ່ 15 ນີ້ກະເປັນການສືບຕໍ່ແຂ່ງຂັນຢູ່ບ້ານຫາດຍາວເນາະ ເພາະວ່າເປັນບ້ານນີ້ກະເປັນບ້ານແຈ້ງການຢູ່ໃນບັດເຊີນເນາະ ກະຊິໄດ້ ໃບ ຊິໄດ້ໄປແຂ່ງຂັນເນາະ. ໂຕນີ້ນີ້ນະ ແຕ່ວ່າທັງສອງກຳລັງຂອງເຮົານີ້ມີຄວາມຂະຫຍັນເນາະ. ໂຕນີ້ຂໍຂອບໃຈນຳໜ່ວຍງານເພິ່ນມາສຳພາດເນາະ. ຂອບໃຈ ຂອບໃຈເນາະ. ໂອ້ ງາມ ງາມ ງາມ. ສີມືຢູ່ກັບບ້ານນີ້ຊິວ່າ ປິດ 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 ແຍງ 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 ຮະ ໂອ້ຍ ຄ່ອຍໆຕິ ມັນຊິຫັກໝົດລະ. ຂອງດີ ອ້າວ ຮ້ອງ ຮ້ອງ ຮ້ອງ. ສະໂນ ສະໂນ. ບັດເອົາພີນໃສ່ແລ້ວຄືບໍ່ແຂງເນາະ ເນືອດໆໆໆ. ສະບາຍດີ ສະບາຍດີ ເຮັດຈັ່ງໃດນີ້ເນາະ? ໂອ້ ຈ້າ ສະບາຍດີ ຊິເລື່ອຍເປັນນີ້ແຫຼະ ໄມ້ຮ່ວມບ້ານນີ້ແຫຼະ. ໄມ້ໂຕນີ້ຊິໃສ່ສັງນີ້? ໂອ້ ກະຊິໃສ່ໃນສ້າງນີ້ແຫຼະ. ໃສ່ ໂອ້ ຊິໃສ່ກອບສ່ວນຂອງການບ້ານ. ໄດ້ຢູ່ຕິຫົວໜ້າ? ໄດ້ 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 ໂອ້ ເນາະ ຖືວ່າຄວາມສະໝານສາມັກຄີຢ່າງຄຶກຄື້ນ ມີຄວາມອົບອຸ່ນທີ່ສຸດພີ່ນ້ອງເອີຍ. ອ້າວ ຖືວ່າວັນນີ້ຂ້າພະເຈົ້າຂໍອະນຸຍາດຖ່າຍອັດຄລິບໃຫ້ພໍ່ແມ່ພີ່ນ້ອງທ່ານຜູ້ຊົມໄດ້ເບິ່ງພຽງສ່ຳນີ້ກ່ອນເນາະ ແລະ ໃນໂອກາດໜ້າ ເວລາເພິ່ນລົງໄປຊ່ວງໄປຊ້ອມຢູ່ທ່າ ຂ້າພະເຈົ້າຈະລົງອັດເບິ່ງອີກ ແລະ ກໍຊິຕິດຕາມຂະບວນການຂອງລາວໄປຕະຫຼອດເນາະ ພີ່ນ້ອງເນາະ ພໍໄດ້ທ່ານຜູ້ຊົມໄດ້ເບິ່ງເນາະ. ເອົາ ຂໍຂອບໃຈເດີ.